ສຳລັບຄລິບນີ້ ຕູ້ວັງກໍຊິມາແນະນຳວິທີການເພີ່ມຕາຕະລາງ ແລະກະວິທີການລົບຕາຕະລາງຢູ່ໃນ Excel ໂດຍວິທີການກົດເຂົ້າປຸ່ມເລີຍ ແບບນີ້ນະ. ຄືຍົກຕົວຢ່າງວ່າ ຕູ້ວັງຈະເພີ່ມອັນຕາຕະລາງທາງທັນໂຕນີ້ ຫຼືວ່າທາງແຖວນະເນາະ. ຕູ້ວັງກໍຈະໄດ້ເອົາລູກສອນຂຶ້ນໄປໃຫ້ມັນເປັນສີດຳ ແລ້ວກໍຄລິກເຂົ້າໄປຢູ່ໃນຫ້ອງ ຫ້ອງໃດກໍແລ້ວແຕ່ທີ່ວ່າເຮົາຕ້ອງການເພີ່ມ. ຍົກຕົວຢ່າງວ່າຕ້ອງການເພີ່ມຫ້ອງ L ບັດນີ້ນະ ຫຼືຫ້ອງ I ບັດນີ້ນະ. ແລ້ວກະຕູ້ວັງກໍຈະໄດ້ເຂົ້າຢູ່ຫ້ອງນີ້ ແລ້ວກະຊິກົດ Control ບວກ ແບບນີ້ ເພີ່ມສາມຕາຕະລາງກັບກົດສາມເທື່ອ ແບບນີ້. ຖ້າຫາກວ່າຕ້ອງການເພີ່ມທາງແຖວບັດນີ້ນະ ຈະເປັນແຖວຫຼືວ່າເປັນທັນ ກະເບິ່ງຕາມນີ້ເນາະ. ຕົວຢ່າງ ຕູ້ວັງຈະເພີ່ມບ່ອນທີ່ວ່າມັນເປັນສີແດງໂຕນີ້ ກໍຈະກົດເຂົ້າໄປບ່ອນນີ້ ແລ້ວກະ Control ບວກ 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 ສາມອັນ. ຕ້ອງການນີ້ອີກ ບັດນີ້ນະ ກະ Control ບວກ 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 ຫຼືວ່າຕ້ອງການລົບຫ້ອງທີ 22 ນີ້ ກະ Control ລົບ Control ລົບ ແບບນີ້. ຕ້ອງການລົບຫ້ອງ 13 ນີ້ ກະ Control ລົບ ແບບນີ້ເນາະ ລົບແນ່ ມັນຈະເປັນແບບນີ້. ຈະໄດ້ນຳໃຊ້ເປັນປຸ່ມ Control ບວກ ແລະ Control ລົບ. Control ບວກນັ້ນຈະເປັນເພີ່ມຕາຕະລາງ, Control ລົບຈະເປັນການລົບຕາຕະລາງເນາະ. ກະຊິມີແຕ່ສ່ຳນີ້ ສຳລັບຄລິບນີ້ກະຈະສັ້ນໆ ແລ້ວກະເປັນ ບາງຄົນກະຍັງບໍ່ສາມາດນຳໃຊ້ໄດ້ນະ ກະເລີຍມາແນະນຳເນາະ. ໂອເຄ.